ອ້າວ ສະບາຍດີ ມື້ນີ້ກໍເປັນອີກມື້ເລີກຈາກງານ ເດີນກັບໄປຕະຫຼາດ ໄປຫາຊື້ກັບຂ້າວເພື່ອມາກິນຢູ່ໃນຫ້ອງ. ມື້ນີ້ບັນຍາກາດເຢັນເນາະ. ຝົນຕົກຫາເຊົາ. ເອົາ ທາງກັບຫ້ອງກໍພໍດີກາຍຕະຫຼາດ ເດີນກັບຫ້ອງໄປມົງປະມານມົງກິໂລ. ຫ້ອງໄກຈາກທີ່ທຳງານແດ່. ມື້ນີ້ພາໄປເລາະເບິ່ງຂອງກິນຢູ່ໃນຕະຫຼາດ. ເສຍດາຍຫຍັງກິນ ມາກິນຢູ່ໃນຫ້ອງ ຊິຖ່າຍຄລິບໃຫ້ເບິ່ງອີກ. ເຮົາຍ່າງໄປເລື້ອຍໆເນາະ. ນີ້ກໍຮ້ານຂາຍໄສ້ກອກອີສານ. ມື້ນີ້ກໍເມື່ອຍຈາກງານ ແຕ່ໃດຕ້ອງໄດ້ອົດໄດ້ທົນ. ນີ້ກໍຮ້ານປະຈຳເນາະ ແຕ່ເກົ່າເຮົາກໍຊື້ກິນຕະຫຼອດ ແຊບ. ຮ້ານນີ້ກໍໄດ້ເປັນຮ້ານໄຂ່ ຮ້ານໄຂ່ເຕົ້າຊະອຸມ ກໍມີຫຼາຍຮ້ານຢູ່ນີ້ກະ ບາງຮ້ານເຮົາກະເຄີຍກິນແລ້ວ ບາງຮ້ານກໍຍັງບໍ່ເຄີຍໄດ້ຊິມໄດ້ລອງເນາະ. ມື້ນີ້ຝົນຕົກ ຄົນມາຈ່າຍຕະຫຼາດ ຄົນເດີນແຖວລິມຖະໜົນນີ້ກໍບໍ່ຄ່ອຍມີ. ປົກກະຕິນີ້ຄົນຈະເຕັມ ຮ້ານຄ້າແຖວລິມທາງນີ້ກໍເຍອະແຍະ. ເຮົາກໍເດີນໄປເລື້ອຍໆເນາະ ເພື່ອຊິຮອດຕະຫຼາດ. ຊົມເບິ່ງແຕ່ລະຮ້ານ. ແຖວນີ້ນັ້ນຄົບເຄື່ອງ ຮ້ານບໍລິການມີທຸກຢ່າງ ຮ້ານຜົມ ຮ້ານເສີມສວຍ. ເຮົາກໍໄປເລື້ອຍໆ ແລະ ນີ້ອີກຂ້າງໜ້າຮອດຕະຫຼາດ. ໄປ ເລາະໄປເລື້ອຍໆ. ອັນນີ້ກໍທາງຜ່ານເນາະ ເພື່ອຊິກັບໄປທີ່ຫ້ອງທີ່ເຮົາໄດ້ເຊົ່າໄວ້. ອັນນີ້ຮ້ານໄອສະຄຣີມ. ຮ້ານຂາຍຜົນລະໄມ້. ມີແຕ່ຜົນລະໄມ້ໜ້າກິນເລີຍ. ໃກ້ຈະຮອດຕະຫຼາດແລ້ວ. ໄປເລື້ອຍເນາະ ຊົມແຕ່ລະຮ້ານໄປເລື້ອຍໆ.